ສຸກສະບາຍດີເດີ ສາວພອນຕຳບັກຫຸ່ງພີ່ນ້ອງ ມື້ນີ້ ບ່າວແມັກກະຊິລວກເສັ້ນເຝີກິນເນາະ. ດຽວຊິໃສ່ສົ້ມໝາກເຄາະ ອັນນີ້ມັນກະຊິອະຮ່ອຍ ບໍ່? ຢາກເດ້. ຢາກກະຕັກ ມັນຄາວບໍ່? ນ້ອງ ມື້ນີ້ສາວພອນ ເຮືອນກະຢາກໂຄກໆໜ່ອຍເດີ ຊ່າງມັນ ເພາະວ່າເຮົາມ້ຽນເອງເດ້. ມ້ຽນແລ້ວ ແຕ່ວ່າມັນບໍ່ແປນ. ເຄື່ອງຫຼາຍໂພດ ມ້ຽນຈັ່ງໃດມັນກະຄືເກົ່າແຫຼະພີ່ນ້ອງເອີຍ. ເຮົາບໍ່ເປັນຕາຊິແຕກ ເຮົາບໍ່ໄດ້ເກັບຖິ້ມ. ແມ່ນຫຍັງບໍ່ເປັນຕາຊິແຕກ? ມີແຕ່ແນວເຮົາບໍ່ຖິ້ມເບິດນະ ແຕ່ແນວເຮົາຖິ້ມມັນກະແປນເລີຍເນາະ ແມ່ນບໍ່ຜົວເວົ້າ? ໃຊ້ຂະໜອມຍັງຢູ່ບໍ່? ອັນນັ້ນໃຫ້ໄດ້ຂະໜອມ ຈ້ະ ເງາລະດີ ຜູກຢູ່ເທິງ. ເອີ ໄດ້ເບິ່ງບໍ່? ບ່າວແມັກຊິລວກເສັ້ນເຝີພີ່ນ້ອງ ເສັ້ນລ່ອນກິນ ເພາະວ່າມີຖົ່ວງອກຢູ່ເນາະ. ແປ້ງນົວ ເບິດແລ້ວເບິ່ງ ມາຖອກໃສ່ກ່ອນ. ກິນແປ້ງນົວນີ້ເປືອງໆ ພີ່ນ້ອງ ເພື່ອນບ່າວແມັກ. ໃນລົດນີ້ ຢາກໄດ້ນຳໃດກະເພິ່ນໄປເອົາເນາະ. ໃນລົດນີ້ ເພິ່ນຊື້ໄວ້ຕະຫຼອດເນາະ. ໂອ້ຍ ບໍ່ຊື້ໄວ້ລະ ເພິ່ນກະບໍ່ຢາກຊື້ຊາຍໝໍ້ ຕະຫຼົກເນາະ. ມີຫຍັງລູກເຮັດນີ້? ໂອ້ຍ ຄວາມລະເຮີ້ຍ. ນີ້ບໍ່ແມ່ນລວກເສັ້ນອັນນີ້ພີ່ນ້ອງ ກິນ ຕຳບັກຫຸ່ງແລ້ວ ຂ້ອຍຢາກຊິລົງໄປເອົາຍານາງມາ ຕຳກະເບືອ ເປີດມາແກງໜໍ່ໄມ້ໄຂ່ອີກ. ມັນເຂົ້າອີ່ແມ່ຕູ້. ກິນໝາກເຄາະອີກແລ້ວບໍ່ນີ້ຫື? ເຈົ້າບໍ່ເອົາລົງມາ ເຈົ້າຫ້າມເອົາລົງມາປະໄວ້ໂລດ. ເອົາລົງ ຄັນເອົາລົງມາກິນກະເອົາລົງມາກິນເທື່ອລະໜ້ອຍ ຊົ່ວຊິກິນໝົດນີ້. ບໍ່ລວກຫຼາຍລະ ຢ້ານມັນບໍ່ແຊບ ຊິກິນບໍ່ເບິດຈັ່ງເນາະ. ມື້ນີ້ຖ່າຍຄລິບຢູ່ເຮືອນເດີພີ່ນ້ອງ ຝົນກະບໍ່ຕົກ ຄັນຝົນຕົກໃຄແນ່ໄປຢາມໂຕ່ງຢາມຕ້ອນເນາະ. ຝົນບໍ່ຕົກພີ່ນ້ອງເອີຍ. ໃຫ້ແມ່ຕູ້ສັ່ງຂ້ອຍ ສັ່ງວ່າ ມື້ໜ້າແລ້ວເອົາອີ່ໃບຂາວມາຫຼິ້ນແດ່ເດີວ່າ. ເອີ ໄປ ຂ້ອຍເວົ້າວ່າຂ້ອຍຂີ້ຄ້ານເອົາມັນ ຂ້ອຍວ່າ. ເອົາຫຍັງ? ເອົາ ຢ້ານເອົາເມືອບໍ່? ເອີ ເອົາເມືອກັບເຮົານີ້ໄລ່ຄືເກົ່າ ຄ້ານເດ້ຂ້ອຍ. ຄົນເຖົ້າເຂົາຊິໄລ່ເງິນເຈົ້າໄດ້ສ່ຳໃດ? ຄັນວ່າທີ່ແມ່ຢູ່ຫາ ເຂົາແມ່ຢູ່ດີກວ່າ ເຂົາດີກວ່າ. ເອີ ເຂົາກໍຊິໄປຢູ່ໄດ້ແລ້ວໄຮ່ແລ້ວນາແລ້ວເນາະ. ເຂົາໄປຢູ່ເດີເຮີ້ຍ ເຂົາດີກວ່າແລ້ວໄຮ່ແລ້ວນາກໍດີ. ໄປຫາເງິນບໍ່? ໄປຫາເງິນກໍເຂົາໄປເມືອນາໂຄກພຸ້ນ. ແລ້ວຈັ່ງວ່າຫາເງິນຫາຂຸດຈິຫຼໍ່ແຫຼະ. ບໍ່ໄປຂຸດນະ ອີກວ່າມັນເປັນຂຸດເຄື່ອງ. ອັນອີກວ່າຢູ່ຫາໃຄແນ່ ມັນຕາມໃຈວ່າ ມັນທຸກຢ່າງຕາມໃຈ ມັນເຂົ້າທຸກຢ່າງ. ອັນນີ້ເມືອປຶບຢູ່ນຳຄົນເຖົ້າ ຢ່າແມ່ ເຂົາບໍ່ຢາກດຸປະ. ເຂົ້າຫ້ອງນ້ຳກ່ອນເດີ. ກິນໂລດ. ພີ່ນ້ອງ ດຽວຕອນທ່ຽງບ່າວແມັກຈັ່ງຊິແກງເຫັດປວກໃສ່ກັບໜໍ່ໄມ້ເນາະ. ຕອນນີ້ກິນລວກເຝີໄປກ່ອນ ລວກເຂົ້າປຽກໄປກ່ອນ. ກິນໂລດລູກນີ້. ອ້າກໍໄດ້ອ້າກວ້າງແຮງອີ່ຫຼີ. ຢ່າມັນແຫຼະ. ໂອ້ຍ ເຫ່ຍເອົາແຕ່ປາກລະອ້າ. ແມ່ກໍຄືບໍ່ແມ່ນ. ບູດນັ້ນແຫຼະເຮີ້ຍ. ໂອ້ຍ ໄຂ່ໃສ່ບູດ ຫົວໄຂ່ມັນຊິບູດບໍ່? ບູດ ແມ່ນວ່າເວົ້າເນາະ ອີ່ຫຼີ. ບໍ່ເຄີຍເຫັນຫົວໄຂ່ບູດ ມີແຕ່ມັນແຫ້ງ. ມັນບູດ. ໃສ່ຈ້ຳພິກແດງແດ່ ຈັ່ງອະລ່ອຍ. ກິນແລ້ວລູກ. ແມ່ກິນເຂົ້າແລ້ວ ແລ້ວກໍຊິລົງໄປເອົາຍານາງ ຕຳກະເບີ. ເບິ່ງເດີ ຢູ່ໃກ້ຕີລູກເດ້ ເດ້ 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 ຈັກໜ້ອຍລວດຊະ. ເວລາມັນເອົາຕີນໄປຫັ້ນ ໄຫ້ບໍ່ໄດ້ເຊົາເດ້ຫັ້ນ. ລົງໃກ້ຕີນຄົນ ມາດູສາກກະເບືອກ່ອນ. ເຈົ້າຢາກນຳເບາະນີ້ບໍ່ລູກ? ອ້າວ ນ່າ ນ້ຳມັນຮ້ອນມັນລວກລູກ. ເປັນຈັ່ງໃດຈະໃຫ້ ເອົາໃສ່ຈານໃຫ້ມັນຕ່າງຫາກ. ບໍ່ໃສ່ໝາກເຜັດເລີຍເນາະ. ໃຫ້ມັນກິນໂລດ ໃສ່ໝາກເຜັດກໍດີ ມັນຈັ່ງຊິງາມແດ່. ເອີ ເອີ. ໃຫ້ມັນກິນໝາກເຜັດບໍ່ແຂງ. ຫຍັງ? ນ້ອງໄດ້ເຂົ້າ ເມື່ອຍນຳເຈົ້າເດ້. ໃຫ້ມັນຍາມແດ່. ຖ້ວຍອັນນີ້ກໍບໍ່ໄດ້ໄປໃສ່ບ່ອນລ້າງພຸ້ນ ດີແລ້ວກະ. ໂອ້ຍ ກິນມາ ເຮົາກິນສອງຄົນເຮົາ. ໂອ້ຍເນາະ ໃບເຂົ້າ ຈະເປັນຫຍັງດຽວນີ້ ມັນຮ້ອນ. ຢາກຕັກຫຼິ້ນບໍ່ເລີຍນີ້ ຮະ ມາຫຍິບຕູ້ກໍບໍ່ມີ ກິນຍາກແຫຼະ. ເອີ ຢາກນັ່ງກິນແບບນັ້ນ. ເອີ ຢູ່ກໍຢູ່ບໍ່ຄືໝູ່. ເອົານຳມາ ເອົາພຽງ ໃນໃບໄມ້ຫັ້ນ. ເນື້ອປຸງໃສ່ຕັງນະ. ເອົ້າ ເອົ້າ ນັ່ງລົງ ນັ່ງລົງນີ້ ນັ່ງລົງ. ຢາກຢູ່ກໍຢາກຢູ່ ບໍ່ຄືໝູ່ຄືກອງ. ເອີຍ. ເບິ່ງດູ ບໍ່ຫັນແລ້ວ ປານລູກ. ເອົາ ບັດນີ້ ແຊບບໍ່? ຫື? ກິນກໍກິນປະເສີດ ບໍ່ຄືໝູ່. ໂອ້ຍ ຢ່າເວົ້າໃຫ້ລູກ. ໝາມຶງເອີຍ. ເພິ່ນຊິເຮັດຫຍັງ? ເຈົ້າໄປເອົາໝາກຂໍມາໃຫ້ເມຍແດ່ ເມຍຢາກແກະໃສ່ນ້ຳອີກ. ເອີ ເພິ່ນຊິໃສ່ໝາກຂໍນຳບໍ່? ມັນຈັ່ງແຊບ. ບໍ່ເອົາມາຫຼາຍດອກ ເອົາພໍດີ ຫ້າໜ່ວຍ. ຫ້າໜ່ວຍພໍແຫຼະ. ເອີ ພີ່ນ້ອງ ກາບສຸກສະບາຍດີ. ເອົາມາອີກຫ້າໜ່ວຍ. ໂອ້ຍ ພໍແຫຼະ ສາວພອນຊິຕຳໝາກຫຸ່ງໃສ່ໝາກຂໍ ພີ່ນ້ອງ. ແຊບເດ້ເນາະ ມັນສົ້ມແບບນີ້ເນາະ. ເຄີຍກິນຢູ່ບໍ່ພີ່ນ້ອງ ຕຳໝາກຫຸ່ງໃສ່ໝາກຂໍ ເຄີຍກິນຢູ່ບໍ່? ອັນນີ້ທາງຊ່ອງບ່າວແມັກເດີພີ່ນ້ອງເດີ ຝາກໄປກົດຕິດຕາມໃຫ້ບ່າວແມັກແດ່ເດີ. ທາງຊ່ອງບ່າວແມັກເນາະ. ໃຫ້ເຈົ້າ ກູບໍ່ຢາກໄດ້ຈານຕົວນີ້ນະ. ຈານຂີ້ລ້າຍກໍບໍ່ຢາກເອົາອີກ ຢາກໄດ້ຈານງາມໆ. ຢາກໄດ້ຈານອັນນີ້ ຈານນີ້ໃຫຍ່ໂພດ ປົກກະຕິເອົາເລີຍເນາະ ເສີບມືຕອນຊິລ້າງ. ໂອ້ ລູກສາວກໍຕື່ນເຊົ້າມາກໍກິນເຂົ້າພີ່ນ້ອງເອີຍ ກິນເຂົ້າກັບຂົ້ວໄຂ່ ສ່ວນແມ່ກໍກິນຕຳໝາກຫຸ່ງ ສ່ວນພໍ່ກໍກິນລວກເສັ້ນລ່ອນພີ່ນ້ອງ. ຄິດຢາກເສືອ ຄິດຢາກເສືອ ກິນກະປ໋ອງ. ກິນດີລູກ. ຄຳແພງຂອງອີ່ພໍ່ອັນຫັ້ນ ເຄີຍຄືໝູ່ຫັ້ນໃດ ມັນຕຳ ພີ່ນ້ອງ ບໍ່ກິນເວີຍ. ລູກສາວບ່າວແມັກນອນເວັນບັດກາງຄືນ ໂອ້ຍ ແລ່ນທົ່ວກາງເຮືອນ. ແລ່ນໃຫ້ຍິ່ງດີ ຮ້ອງ ຄັນນອນຫຼັບປະເພິ່ນກໍເພິ່ນຮ້ອງ ເພິ່ນໄປປຸກອີກເດ້ພີ່ນ້ອງເອີຍ. ກາງເວັນນີ້ນອນ 4-5 ຊົ່ວໂມງກໍບໍ່ຕື່ນ. ຕົກກາງຄືນມາທ່ຽງຄືນກໍບໍ່ນອນ ແມ່ນບໍ່? ໂອ້ຍ ປີນລົງເລີຍເດ້. ຊ່າງ. ເມົາແຕ່ເຈີນນຳພໍ່ເວົ້າ ຫຍັບເຂົ້າໄປໃນຂາແຂ້ງນີ້ໂວ້ຍ. ເອີຍ ກິນຕຳບັກຫຸ່ງ ພີ່ນ້ອງເອີຍ. ລ້າງກ່ອນ ລ້າງແລ້ວ ແລ້ວເສີຍເດ້. ເຮືອນຄົວກໍຊິຮົກປະມານນີ້ເນາະພີ່ນ້ອງ ເພາະວ່າມັນແຄບ. ເຮືອນຄົວແຄບ ເຮືອນຄົວບ້ານເຮົາ. ເຮືອນຄົວ ເຮືອນຫຼັງນັ້ນເຖິງຊິບໍ່ແຄບ ແຮງຮົກ. ຮົກວ່າເຈົ້າຢາຍຕົວບໍ່ຂຶ້ນແລ້ວ. ກິນ ກິນ. ກິນເຂົ້າເອງເດີພີ່ນ້ອງ ໃຫ້ລູກສາວກິນເຂົ້າເອງ. ມັນຈັ່ງບໍ່ເໝັນ ປາແດກກໍໄດ້. ແລ້ວ ແລ້ວ ກິນເຂົ້າມາດ້ວຍ ຕິບເຂົ້າມາ ມາກິນ ມາກິນ. ໂອເຄ ໂອເຄ. ໂອ້ຍ ໄປເອົາຜັກບົ້ງກ່ອນນະ. ໄປເອົາແຫຼະ. ເກັບຜັກບົ້ງມາກໍຈັກສາມສີ່ຍອດ ບໍ່ເຮັດໄດ້ຫຼາຍ. ເອົາ ພີ່ນ້ອງ ຄລິບນີ້ກໍບາຍບາຍເດີ ໄປເບິ່ງຄລິບຕໍ່ໄປເດີພີ່ນ້ອງ ກິນຕຳບັກຫຸ່ງ.